ຄິດວ່າ ເຫັນທຸກຄ່ຳໄປຖ່າຍເນາະ ໄປຖ່າຍຄລິບໄປຕະຫຼາດຢູ່ໃນວັດເນາະ ໃນວັດ ແລ້ວເພິ່ນວ່າຢາກເຫັນວັດເນາະ ທຸກຄ່ຳເລີຍໄປຖ່າຍໃຫ້ເບິ່ງໜ້ອຍໜຶ່ງຊີ້ເນາະ ທຸກຄ່ຳກໍຖ່າຍໃຫ້ເບິ່ງ ເພິ່ນຢາກຮູ້ວ່າ ຢາກເຫັນວັດ ພີ່ນ້ອງເອີຍເນາະ ວັດນີ້ຄວາມຈະເລີນກັບວັດບ້ານເຮົານະ ມັນຕ່າງກັນບໍ່ ເພິ່ນວ່າເນາະ ທຸກຄ່ຳກໍຖ່າຍລົງໃຫ້ເພິ່ນເບິ່ງແລ້ວ ດຽວທຸກຄ່ຳຈະເອົາຂຶ້ນຊ່ອງໃຫ້ເບິ່ງເດີ ພີ່ນ້ອງເດີເນາະ ໄປເບິ່ງຊົມກັນເລີຍ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ຕັດພາບມາກະນີ້ແຫຼະ ພີ່ນ້ອງເຫັນບໍ່ ວັດຢູ່ປະເທດໄທ ພີ່ນ້ອງເອີຍເນາະ ວັດຢູ່ໄທເນາະ ກັບວັດບ້ານຕູ້ຄຳ ພີ່ນ້ອງ ຕ່າງກັນຫຼາຍ ພີ່ນ້ອງເອີຍເນາະ ຕ່າງກັນແຮງຫຼາຍ ພີ່ນ້ອງ. ໂອ້ ດຽວທຸກຄ່ຳໃຫ້ເບິ່ງເນາະ ໂອ້ ອັນນີ້ກໍພີ່ນ້ອງ ງາມໆ ພຸ້ນນະ ວັດເນາະ ທຸກຄ່ຳກໍມາຟັງເນາະ ເຂົ້າມາວັດນີ້ກໍເພິ່ນກໍເທດຫຍັງກະມີງານສົບນຳ ພີ່ນ້ອງເອີຍເນາະ ປ້າທີ່ຢູ່ຂ້າງຫົວກໍໄດ້ເສຍຊີວິດລົງ ພີ່ນ້ອງ ທຸກຄ່ຳກໍພາມາເບິ່ງຄວາມແຕກຕ່າງກັນເນາະ ວັດບ້ານເພິ່ນກັບວັດບ້ານເຮົາ ຕ່າງກັນຫຼາຍ ພີ່ນ້ອງເອີຍເນາະ ໂອ້ ໝ່ອງຈອດລົດຈອດລາງກໍມີ ຫ້ອງສຸຂາກໍມີ ໂອ້ ວັດ ແລ້ວກໍໜ້າຢູ່ໜ້າທ່ຽວເນາະ ພີ່ນ້ອງເອີຍ ເປັນວັດຫຼວງ ຕອນແລງໆກໍຈັດງານ ຢູ່ນີ້ຕະຫຼາດ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເນາະ ເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ມາເຈີກັບພໍ່ຕູ້ຄຳມື້ນີ້ ພີ່ນ້ອງເນາະ ກິນເຂົ້ານຳກັນມື້ນີ້ ລວກຜັກ ພີ່ນ້ອງເອີຍເນາະ. ໂອ້ ປາດ ລວກຜັກ ພີ່ນ້ອງ ແລ້ວກໍຜົນລະໄມ້ເນາະ ນີ້ ຜົນລະໄມ້ ເປັນຝຣັ່ງນະຄັບ ຝຣັ່ງໃຈແດງເນາະ ແລ້ວກໍມະປາງນະ ແລ້ວກໍແຕງໄທ ຫອມ ພີ່ນ້ອງ ແຕງໄທ ຫອມ ແລະ ນີ້ ພີ່ນ້ອງ ສົ້ມຕຳປູປາຮ້າເນາະ ຜົມເຊັດຈັ່ງຊີ້ເດີນີ້ ພີ່ນ້ອງ ເບິ່ງເດີ ເອົາຜັກມາລອງກ່ອນເນາະ ນີ້ ຈີນ ຈີນລອງລົງໄປ ນີ້ ຈີນລອງລົງໄປເລີຍນະຄັບນະ ນີ້ ພໍ ຢ່າກິນໃຫ້ໝົດນະ ແລ້ວກໍ ມື້ນີ້ບໍ່ມີຫຍັງ ພີ່ນ້ອງ ມື້ນີ້ກິນເຂົ້ານຳກັນເນາະ ຕອນແລກວ່າຊິຕຳເອງ ພີ່ນ້ອງ ປາດ ນີ້ ເທລົງເລີຍ ພີ່ນ້ອງ ຕຳບັກຫຸ່ງກ່ອນນອນ ຢ່າມາ ນີ້ເນາະ ແລ້ວກໍເຂົ້າໜຽວ ຮ້ອນໆ ຮ້ອນໆເລີຍ ມາ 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 ນ້ຳຈິ້ມ ນ້ຳຈິ້ມອີ່ຫຍັງເນາະ ອີ່ຫຍັງເນາະ ອີ່ຫຍັງເນາະ ມາ ມາ ມາເບິ່ງກັນ ນັ້ນກໍຄືນ້ຳຈິ້ມໄກ່ ໄກ່ທອດເນາະ ເປັນຈັ່ງໃດລະ ສະດີ ນີ້ເນາະ ໄກ່ທອດ ປາດ ຊີ້ນງາມໆເລີຍ ຊີ້ນໃຫຍ່ເລີຍ ໂອ້ ໂອ້ ນີ້ ຄັກອີ່ຫຼີ ມາພີ່ນ້ອງ ກິນນຳກັນມື້ນີ້ ປາດ ເຖິງ ນີ້ພີ່ນ້ອງ ຕຳບັກຫຸ່ງ ລວກຜັກເນາະ ມັນຢູ່ເດ້ ລວກຜັກ ຕຳມະລະກໍ ແຊບຫຼາຍ ແຊບຫຼາຍພີ່ນ້ອງ ມາ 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 ຈັ່ງໃດເນາະ ເຂົ້າໜຽວ ນ້ຳປາໃສ່ເດ້ພີ່ນ້ອງ ໃຫ້ເບິ່ງເດີ ໂອເຄພີ່ນ້ອງ ນ້ຳປາເນາະ ເພື່ອມັນຈາງ ໃສ່ນຳກັນເລີຍ. ມາເດີພີ່ນ້ອງເດີ. ປາດໂທ້ ລອງຊີມເບິ່ງກ່ອນບາດນີ້. ອັນນີ້ຜັກລວກ ຜັກລວກຄັບ ຊອຍຈຸ ເພິ່ນເຮັດຄືຊອຍຈຸນີ້ພີ່ນ້ອງເອີຍເນາະ. ຜູ້ສາວໄດ້ຕຳນີ້ ຜູ້ສາວໄດ້ຕຳນີ້ພີ່ນ້ອງເອີຍ. ພີ່ນ້ອງເອີຍເນາະ. ໂອ້ໂຫ ເຂົ້າໜຽວອີກເນາະ. ມາ ພີ່ນ້ອງມາ ຕຳບັກຫຸ່ງ. ຈະຈາງເຮົາໃສ່ນ້ຳປາ ເພາະວ່າເພິ່ນຕຳມານະ ຕຳມາພໍດີແລ້ວ ແຕ່ວ່າຕຸຄຳນະມາໃສ່ກັບຂະໜົມຈີນອີກເນາະ ກໍເລີຍຕ້ອງເອົານ້ຳປາໃສ່ອີກໜ້ອຍໜຶ່ງ. ເພິ່ນວ່າໃຫ້ກິນອາຫານຄົບຫ້າໝູ່ພີ່ນ້ອງ. ຕຸຄຳຈັກໝູ່ແລ້ວນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ. ໂອ້ ຄືຊິກິນເກີນແທ້ພີ່ນ້ອງ ຫົກໝູ່ພຸ້ນເດ້ນີ້ ອາຫານນີ້. ໂອ້ ຄັກໆ ໃສ່ມືເດ້ ໃສ່ບ່ວງໃສ່ຊ້ອນມັນບໍ່ແຊບ. ລວກຜັກ ເປັນຜັກຄະນ້າຮົງກົງເດ້ ກິນຮົງກົງເດ້ ມາແຕ່ໄກ. ແຊບແຮງ ເນື້ອໄກ່ກະກິນບໍ່ຄ່ອຍໄດ້ດອກ ນີ້ ກິນແລ້ວກະປວດແຂ້ງປວດຂາ ຜູ້ໃດເປັນໂລກເກົາເນາະ ມີແຕ່ແນວຫ້າມ ມີແຕ່ແນວບໍ່ໃຫ້ກິນເດ້ ຖ້າໄປຫາໝໍນະ. ຜັກ ມັກກິນຜັກພີ່ນ້ອງ. ໝາກໄມ້ກໍມີ. ແຊບ. ລົດຊາດນີ້ຂາດນົວເນາະ ສຳລັບໄກ່ທອດ ຊີ້ນໃຫຍ່ເດ້ ເຫັນບໍ່ພີ່ນ້ອງ? ຮູ້ບໍ່ຊີ້ນຈັກບາດ? 45 ບາດເນາະ ຊ່ວງໜ້າອົກເພິ່ນນະ ໜ້າອົກເພິ່ນຊິແພງແດ່ໜ້ອຍໜຶ່ງໄກ່. ເອົາ ດຽວເບິ່ງ ຊີມປູກ່ອນພີ່ນ້ອງ ຊີມປູ ວ່າມັນຊິເຄັມບໍ່ ຫຼືມັນຊິຈາງ. ບໍ່ເຄັມ ບໍ່ຈາງ ນົວພີ່ນ້ອງເອີຍ. ອຸ້ຍ ຕຳບັກຫຸ່ງເນາະ ຕຳບັກຫຸ່ງຍາມແລງ ຄຶດຢາກພີ່ນ້ອງ ຄຶດຢາກກິນ. ກິນຜູ້ດຽວ ແຊບເສີຍ. ອາຍກ້ອງ ປັງ ພີ່ນ້ອງເອີຍ. ອາຫານຫຼັກຂອງກຸງເທບເຮົານີ້ ເຊື່ອບໍ່? ຕຳບັກຫຸ່ງພີ່ນ້ອງ ຕຳບັກຫຸ່ງຂາຍດີເດ້. ສົ້ມຕຳໄກ່ຍ່າງ ຂາຍດີໃນກຸງເທບ ເປັນອາຫານຫຼັກເລີຍກໍວ່າໄດ້. ໂອ້ ໃສ່ເມັດນຳ ພີ່ນ້ອງ. ຫົກໝູ່ພຸ້ນເດ້ ອາຫານທຸກຄ່ຳກັບເຂົ້າ ຫົກໝູ່ພຸ້ນນະ. ຄັກອີ່ຫຼີເນາະ ເຂົ້າໜຽວເນາະ ໜຽວອີ່ຫຼີ ສົມຊື່ເຂົ້າໜຽວ ໜຽວແຮງ. ມາພີ່ນ້ອງມາ. ກິນໃຫ້ມັນແຊບ. 10 ບາດ 10 ບາດ. ຫົວຜັກ. ກິນຜັກຫຼາຍໆ ນີ້ແຊບ. ແຊບ. ນີ້ແຫຼະພີ່ນ້ອງ ນ້ອງຕູ້ໄຊເພິ່ນກະໄດ້ເຮັດໜ້າທີ່ທີ່ຕູ້ຄຳມອບໃຫ້ສຳເລັດແລ້ວເນາະ ແລ້ວກະເອົາໄປມອບເຄື່ອງເສື້ອຜ້າໃຫ້ ໃສ່ກະສອບປຸຍໄປເລີຍ ລາວເຮັດ ບໍ່ໃສ່ລົດຈັກໄປເນາະ. ຕູ້ຄຳອອກໄປຊື້ມື້ກີ້ເນາະ ເຈ້ຄອມເມັນເນາະ. ໜ້າຊິເປັນ FC ຝັ່ງລາວເຮົາເອງເນາະ. ເພິ່ນວ່າ ເຫັນຕູ້ຄຳໄປຖ່າຍເນາະ ໄປຖ່າຍຄລິບໄປຕະຫຼາດຢູ່ໃນວັດເນາະ ໃນວັດ ແລ້ວເພິ່ນວ່າຢາກເຫັນວັດເນາະ ຕູ້ຄຳເລີຍໄປຖ່າຍໃຫ້ເບິ່ງໜ້ອຍໜຶ່ງຊີ້ເນາະ ຕູ້ຄຳກໍຖ່າຍໃຫ້ເບິ່ງ ເພິ່ນຢາກຮູ້ວ່າ ຢາກເຫັນວັດພີ່ນ້ອງເອີຍເນາະ ວັດໃນຄວາມຈະເລີນກັບວັດບ້ານເຮົານະ ມັນຕ່າງກັນບໍ່ ເພິ່ນວ່າເນາະ ຕູ້ຄຳກໍຖ່າຍລົງໃຫ້ເພິ່ນເບິ່ງແລ້ວ ດຽວຕູ້ຄຳຈະເອົາຂຶ້ນຊັອດໃຫ້ເບິ່ງເດີພີ່ນ້ອງເດີເນາະ ໄປເບິ່ງຊົມກັນເລີຍພີ່ນ້ອງເອີຍ. ງາມແນ່ນອນເນາະ ປະເທດເພິ່ນງາມແນ່ນອນພີ່ນ້ອງ. ໂອເຄພີ່ນ້ອງ ຄລິບນີ້ກະຝາກໄວ້ສ່ຳນີ້ສາກ່ອນເນາະ. ຂອບບຸນຂອບຄຸນຫຼາຍໆທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເນາະ ກົດຕິດຕາມ ກົດ Subscribe ໃຫ້ຕູ້ຄຳ ຂອບບຸນຂອບຄຸນຫຼາຍໆພີ່ນ້ອງ. ເອົາ ສຳລັບຄລິບນີ້ຕູ້ຄຳຄືຊິຂໍຕົວອຳລາພາຈາກ ຄືຊິໄດ້ກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບ ພີ່ນ້ອງເອີຍເນາະ.